ອ້າຍສັ່ງອັນນີ້ມາໃຫ້ລະເອີຍ. ເຂົ້າຫ້ອງນ້ຳ ສັງກະສີຫ້ອງນ້ຳມາແລ້ວບາດນີ້ ທໍ່ກະມາແລ້ວເນາະ ພວກເຫຼັກພວກຫຍັງກະມາພ້ອມກັນເລີຍພີ່ນ້ອງເອີຍ. ຜູ້ດຽວເລີຍບໍ່? ຮະ? ມາຜູ້ດຽວເລີຍຕິ? ເອີ ຜູ້ດຽວເລີຍແຫຼະ. ເນາະ 1,815,000. ກໍບໍ່ມີຫຍັງຕອບແທນບໍ່ພໍມີເດ້ ຖ້າວ່ານ້ອງມີອີ່ຫຍັງຄືບໜ້າ ນ້ອງກະຊ່ອຍໄດ້ ບອກນ້ອງໄດ້ຫັ້ນນະ. ໂດຍ ຖ້າວ່າມີວຽກມີງານຫຍັງກໍບອກນ້ອງ ນ້ອງຊິຊ່ອຍເຕັມທີ່ຫັ້ນນະ. ນ້ອງກໍບໍ່ມີຫຍັງໃຫ້ນອກຈາກຄຳວ່າຂອບໃຈຈາກໃຈອີ່ຫຼີ. ໂດຍ ບໍ່ພໍມີ ທີ່ວ່ານ້ອງກໍບໍ່ຄິດເລີຍວ່າຊິມາເຈີສາຍບຸນແບບວ່າບໍ່ມີໃຈດີທຸກຢ່າງເລີຍ. ໂດຍ ເອົາ ຈັ່ງໃດກໍກາບຂອບບຸນຂອບຄຸນທາງເອື້ອຍໃຈດີເນາະ ທີ່ວ່າຊື້ເຄື່ອງຊິມາເຮັດຫ້ອງນ້ຳໃຫ້ຄອບຄົວນ້ອງນາງ. ໂດຍ ຈັ່ງໃດກໍໃຫ້ເພິ່ນສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນເດີເອື້ອຍ. ປາດຖະໜາສິ່ງໃດກໍຂໍໃຫ້ເອື້ອຍໃຈດີໄດ້ສິ່ງນັ້ນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ມາພົບມາພໍ້ກັບບ່າວພາມີເດີພີ່ນ້ອງເອີຍ. ພົບພໍ້ກັນກະພໍດີວ່າສັ່ງປູນເນາະພີ່ນ້ອງເນາະ, ສັ່ງອຸປະກອນມາໃຫ້ທາງນ້ອງນາງເພິ່ນພີ່ນ້ອງເອີຍ, ຫ້ອງນ້ຳຫ້ອງໃນເດີ. ຈັ່ງໃດກະຝາກເປັນກຳລັງແຮງໃຈໃຫ້ບ່າວພາມີແດ່ພີ່ນ້ອງເອີຍ. ສະບາຍດີນ້ອງນາງ. ພໍດີວ່າອ້າຍສັ່ງນີ້ມາໃຫ້ລະ. ໂດຍ ມາແບບເລັ່ງດ່ວນເລີຍພີ່ນ້ອງເອີຍ. ຕາມຕິດຊີວິດນ້ອງນາງ. ໂດຍ ປ້າ ໃສ່ແລ້ວບໍ່ລູກເຄື່ອງຫະ? ຍັງ ອັນນີ້ໂຕເກົ່າ. ແມ່ນບໍ່? ໄວ້ໃສ່ປີໃໝ່ ໄວ້ໃສ່ປີໃໝ່ຊ້ຳ. ພໍດີວ່າອ້າຍສັ່ງອັນນີ້ມາໃຫ້ລະເອີຍ. ອຸປະກອນເຂົ້າຫ້ອງນ້ຳ. ເກັບໄວ້ໃນ ໄວ້ໃນເລີຍ ເພາະມີໝົດໃນ. ສັງກະສີຫ້ອງນ້ຳມາແລ້ວບາດນີ້ ທໍ່ກະມາແລ້ວເນາະ ພວກເຫຼັກພວກຫຍັງກະມາພ້ອມກັນເລີຍພີ່ນ້ອງເອີຍ ເພາະວ່າສັ່ງມາແບບພ້ອມກັນເລີຍເນາະ. ສັງກະສີເຈັດແຜ່ນ 10 ຟຸດ. ຖອຍມາ ຖອຍມາ ສັ່ງປູນມາເພີ່ມພີ່ນ້ອງເອີຍ ປູນແດງ ປູນຂຽວ ປູນແດງສາມເນາະ ແລ້ວກໍປູນຂຽວ ປູນແດງຫ້າ ປູນຂຽວສາມ ພີ່ນ້ອງເອີຍ. ເພື່ອຊ່າງເພິ່ນມາລົງມືມັນກໍສະບາຍ ເພາະອຸປະກອນເຮົາຄົບ. ມາເບິ່ງດູນ້ອງນາງ ອັນນີ້ທໍ່ ພວກເຫຼັກຕະປູນຢ່າງລະໂລພີ່ນ້ອງເອີຍ. ຜູ້ດຽວເລີຍບໍ່? ຮະ? ມາຜູ້ດຽວເລີຍຕິ? ເອີ ຜູ້ດຽວເລີຍແຫຼະ. ອັນນີ້ກໍເຫຼັກ ເຫຼັກ 6 ແລ້ວກໍເຫຼັກ 10 ພີ່ນ້ອງເອີຍ ມາເຮັດຫ້ອງນ້ຳຫ້ອງໃນ. ດີເອົາໄວ້ໃນກ່ອນເນາະນາງເນາະ ຢ້ານຝົນຕົກພີ່ນ້ອງເອີຍ ເພາະວ່າພື້ນທີ່ເຮົາມັນພໍສ່ຳນີ້ ຊິປະໄວ້ນອກພັດຢ້ານຝົນຕົກ. ຍັງແຕ່ເຫຼັກບາດນີ້ ເຫຼັກ 6 ກັບເຫຼັກ 10 ມາເຮັດຄານ. ໂດຍ ເປັນເທົ່າໃດເກາະ? 1,815,000 ກີບ. ນ້ອງນາງນັບເບິ່ງດູ 1,815,000. ວານນີ້ຈົດເບີຜິດບໍ? ແມ່ນ. ໄປສັ່ງເຄື່ອງແລ້ວເພິ່ນຈົດເບີຂ້ອຍຜິດ. ໂທຫາບໍ່ໄດ້. ເອົາບໍ່ ລ້ານໜຶ່ງນະ. ເນາະ 1,815,000. ເບີນີ້ໂທຕາມບິນເລີຍແມ່ນບໍ່ ຫຼືວ່າແນວໃດ? ເພາະວ່າຄັນເຮົາຢາກສັ່ງເຄື່ອງບັດນີ້ ຂອບໃຈຫຼາຍໆ. ຍັງ 5,000 ພໍດີໄດ້ນ້ຳກ້ອນ. ກ້ອນຢູ່ໂຮງງານ. ລາວມາຜູ້ດຽວເລີຍ ທັງເຈົ້າຂອງ ທັງມາເອງເນາະ ມັນກໍບໍ່ເປືອງແຫຼະແບບຊີ້. ສັ່ງເຄື່ອງເຮົາມາເລີຍເນາະຫຼານເນາະ. ມີເຄື່ອງເຮົາມັນກະສ່ຳນີ້ແຫຼະເນາະຫຼານເນາະ. ຕອນນີ້ກະມີເຫຼັກ 6 ເຫຼັກ 10 ໄດ້ຄົບພີ່ນ້ອງ. ວົງກົບ ບານປະຕູມີແລ້ວເນາະ ທໍ່ ໄມ້ ສັງກະສີ ເພາະວ່າບ່າວພາມີໃຫ້ຊ່າງເພິ່ນໄລ່ເບິ່ງອັນນັ້ນນາງ. ຕະປູກະມີຄົບ ແລ້ວກະລວດພີ່ນ້ອງເອີຍ ແລ້ວກະເສົາ ອິດ ທໍ່ຫ້ອງນ້ຳ ກະຍັງແຕ່ພວກຊັກໂຄກເນາະຫຼານເນາະ. ໂດຍ. ບັດນີ້ກະຍັງແຕ່ຄ່າຊ່າງເນາະຫຼານເນາະ ຄ່າຊ່າງ ຄ່າຊ່າງພີ່ນ້ອງເອີຍ. ຖ້າວ່າມີຜູ້ໃຫຍ່ໃຈດີໃຈບຸນຊ່ອຍມາເນາະ ກະພໍໄດ້ຄ່າຊ່າງ ຄືຊ່າງເພິ່ນກະຕຽມພ້ອມແຫຼະ ເພາະວ່າອ້າຍກະສັ່ງ ຄືອຸປະກອນເຮົາກະມີຄົບເບິດແລ້ວຕອນນີ້ຫັ້ນນະ. ໂດຍ. ກະມັນກະຍັງຊິເລັກໆນ້ອຍໆຫັ້ນແຫຼະພີ່ນ້ອງເນາະ ເພາະວ່າອັນໃດທີ່ວ່າຂາດເຫຼືອເນາະ ອຸປະກອນມີທໍ່ ຄືຕອນນີ້ນະຍັງປະມານຊັກໂຄກ ໂດຍ ຊັກໂຄກບ່ອນເຮົານັ່ງຫັ້ນແຫຼະເນາະ ພີ່ນ້ອງເອີຍ. ແລ້ວກະອີຫຍັງແດ່ ບານພັບ ລາຍກອນ ແນວຈັບ ໂດຍ ເນາະ ທີ່ວ່າຍັງຂາດ ທີ່ວ່າເຮົາຍັງບໍ່ມີງົບຊື້ຕອນນີ້. ໂດຍ. ມີແຕ່ວ່າຄັນວ່າຄ່າງົບເຮົາເນາະ ທີ່ວ່າຈ້າງຊ່າງ ຖ້າວ່າ ຄືລວມທັງໝົດເນາະ ຄ່າຊ່າງທີ່ມາເຮັດຫ້ອງນ້ຳເຈົ້າ ໂດຍ ເພິ່ນວ່າ 5 ລ້ານ 5. ໂດຍ. ປົກກະຕິເຮົາເວົ້າ 6 ລ້ານ ແລະ ຫຼຸດໄດ້ 5 ລ້ານ 5 ທັງກໍ່ທັງໂບກ ເພິ່ນວ່າ ທັງກໍ່ທັງສາບ ໂດຍ ຢູ່ໃນລາຄາ 5 ລ້ານ 5 ແຕ່ຖ້າວ່າກໍ່ແລ້ວບໍ່ໄດ້ສາບ ບໍ່ໄດ້ໂບກຫັ້ນ 4 ລ້ານ ເພິ່ນວ່າ. ໂດຍ. ໂດຍ ຫັ້ນແຫຼະເນາະ ຖ້າວ່າມີຜູ້ໃຫຍ່ໃຈດີໃຈບຸນເນາະ ຢາກຊົດຊ່ອຍນ້ອງນາງເພິ່ນເຂົ້າມາພີ່ນ້ອງເນາະ ເປັນຄ່າຊ່າງກະ ບ່າວພາມີພ້ອມຊິເປັນສະພານບຸນໃຫ້ພໍ່ແມ່ພີ່ນ້ອງເດີເນາະ ພີ່ນ້ອງເອີຍ. ພໍໄດ້ເພິ່ນມີຫ້ອງນ້ຳຫ້ອງໃນ ຊິໄດ້ສະດວກສະບາຍພີ່ນ້ອງເອີຍ ຍາມຄ່ຳຄືນ. ເພາະວ່າອ້າຍກະ ມື້ວານນີ້ກັບມື້ນີ້ກະເລັ່ງສັ່ງເຄື່ອງມາພີ່ນ້ອງເອີຍ. ໂດຍ. ເສົາເປັນເສົາ ເປັນຫີນເປັນຊາຍ ເຮົາກະມີແລ້ວເນາະຫຼານເນາະ. ໂດຍ ມີແລ້ວ. ປະ ເຮົາໄປແກະແບບອອກປະມື້ນີ້ ແຫ້ງແລ້ວແຫຼະ. ໂດຍ. ໂອ້ ສາວນ້ອຍນຸ່ງກະໂປງງາມອີ່ຫຼີນີ້. ບໍ່ເອົາຄ້ອນຕີບໍ່ນາງ ຫຼືວ່າແກະເອົາເລີຍບໍ່? ນ້ຳຝົນໂຍກໄດ້ແລ້ວບໍ່ລູກເຈົ້ານະ? ເດັກນ້ອຍກໍໄດ້ພີ່ນ້ອງເອີຍ ບັດນີ້ມັນອັນນັ້ນເລີຍ. ເອົາຄ້ອນຕີມາກໍໄດ້ນະ. ກອກນ້ຳ ໂຍກນ້ຳພີ່ນ້ອງເອີຍ. ທາງພໍ່ເພິ່ນກໍ ໂອ້ ວ່າດີຫຼາຍລູກພາມີເອີຍ ເພິ່ນວ່າ ມັກແບບນີ້ແຫຼະ ເພິ່ນວ່າ ໃຫ້ເຮັດແບບນີ້ກໍສະດວກສະບາຍ ພີ່ນ້ອງເອີຍ ສະດວກສະບາຍ ທັງຜູ້ເພິ່ນໄດ້ຮັບສິ່ງຂອງເນາະ ແລ້ວກໍຜູ້ເພິ່ນຊ່ອຍ ເພິ່ນກໍໃຈບຸນສຸນທານ ພີ່ນ້ອງເອີຍ ເພິ່ນເຮັດໃຫ້ສະດວກສະບາຍ ຄືຜູ້ເຖົ້າຜູ້ແກ່ເພິ່ນວ່າແຫຼະ ທານນ້ຳເປັນເສດຖີ ເພິ່ນວ່າ ຊິໄດ້ລາບລື່ນ ຊີວິດເຮົາມັນກະ ຖ້າມີນ້ຳມັນກະສະບາຍ. ຄ່ອຍໆ ນະຈ໊ະ ດຽວແບບຈະໄມ່ສວຍ. ລຸ້ນໃສ່ເຫຼັກຜູ້ໃດພີ່ນ້ອງເອີຍ. ຄາຕົວນີ້ ງາມອີ່ຫຼີບາດນີ້. ເອົາໄວ້ໃຫ້ເພິ່ນບັດນີ້ລະ ຂອງເພິ່ນ. ໂອ້ ສວຍແຮງແບບນີ້ພີ່ນ້ອງເອີຍ. ຄັນໄມ້ງາມກໍງາມເນາະ ເຮັດແບບເພິ່ນວ່າ. ແກະອອກລຽບຮ້ອຍບາດນີ້. ພໍ່ເພິ່ນ ໂອ້ ວ່າດີໃຈນຳນ້ອງນາງຫຼາຍ ເພິ່ນວ່າ ໄດ້ບ່ອນອາບນ້ຳອາບໃນເລີຍ. ສະດວກສະບາຍ. ອະນາຄົດຕໍ່ໄປນີ້ໄດ້ແອ້ມໄວ້ພີ່ນ້ອງເອີຍ ບ່ອນອາບນ້ຳອາບໃນນີ້ ກາງຄືນກໍອາບໄດ້. ຖ້າບໍ່ອາບຫ້ອງນ້ຳກໍອາບຢູ່ນອກກໍໄດ້ ມັນກໍສະດວກສະບາຍ ລ້າງຫັ້ນລ້າງນີ້. ແລະບ້ານເຮົາກໍສ່ຳບ້ານເຮົານີ້ເດ້ພີ່ນ້ອງເອີຍ. ມັນຍັງໃໝ່ລູກ ມີແຕ່ວ່າໂຍກ ໂຍກເລື້ອຍໆ ມັນກໍໃສສ່ຳນີ້ຢູ່ພີ່ນ້ອງເອີຍ. ນີ້ ນີ້ເນາະ ນີ້ ຄັກອີ່ຫຼີນີ້. ຢາກໄດ້ເດ້ຝົນເອີຍ ຢາກໄດ້ນ້ຳ. ເພື່ອນບ່າວພາມີບໍ່ມີນ້ຳ. ເຈົ້າຊິຫາບເມືອໃຫ້ບ່າວບໍ່? ມັນໄກ. ໂດຍ ອ້າວ ເນາະ ບາດນີ້ພີ່ນ້ອງເອີຍ ດຽວຊິມາຖາມຄວາມຮູ້ສຶກນ້ອງນາງກ່ອນພີ່ນ້ອງ ຫຼັງຈາກສັ່ງເຄື່ອງມາໃຫ້ລຽບຮ້ອຍ. ໂອ້ ຜູ້ນ້ອຍນີ້ກໍຈັ່ງແມ່ນຮູ້ເນາະພີ່ນ້ອງເນາະ ນັ່ງຕະໝອບແຂ້ງຕະໝອບຂາເພິ່ນ. ໂດຍ ເປັນຈັ່ງໃດນ້ອງນາງ ໄດ້ອຸປະກອນຫ້ອງນ້ຳມາແລ້ວມື້ນີ້? ດີໃຈແລ້ວ ດີໃຈຄັກຂະໜາດ ບັດນີ້ຊິໄດ້ສະດວກສະບາຍແລ້ວ. ໂດຍ ມີຫ້ອງນ້ຳ ບໍ່ໄດ້ແລ່ນເຂົ້າປ່າເຂົ້າດົງ. ໂດຍ ໂດຍ ນ້ອງກໍບໍ່ຄິດເລີຍວ່າເພິ່ນຊິຊ່ອຍມາໄວຂະໜາດນີ້ຫັ້ນນະ. ຊີວິດນ້ອງທີ່ຜ່ານມາກໍມືດມົນກວ່ານີ້ຫັ້ນນະ ແຕ່ມາໄດ້ດີຊຸມື້ນີ້ກໍໄດ້ຍ້ອນບ່າວພາມີຫັ້ນແຫຼະ. ຈັ່ງໃດກໍຂອບໃຈບ່າວພາມີຫຼາຍໆເດີ ທີ່ວ່າເຂົ້າມາຊ່ອຍຄອບຄົວນ້ອງ. ໂດຍ ແລ້ວກໍຂອບໃຈຜູ້ໃຫຍ່ຫຼາຍໆທ່ານທີ່ວ່າຊ່ອຍເຫຼືອຄອບຄົວນ້ອງນາງເຂົ້າມາ. ໂດຍ ກໍໃຫ້ເພິ່ນຈະເລີນຈະເລີນເດີ. ໂດຍ ຈາກມື້ນັ້ນຮອດມື້ນີ້ ຜ່ານມານີ້ຊີວິດເປັນຈັ່ງໃດອີ່ຫຼ້າ? ຊີວິດໃນຄອບຄົວການເປັນຢູ່ນີ້ ກະລຳບາກ. ໂດຍ ລຳບາກອີ່ຫຼີ ນ້ອງກໍບໍ່ຄິດວ່ານ້ອງຊິມີທຸກຢ່າງຫັ້ນນະ. ໂດຍ ບໍ່ຄິດເລີຍ ແບບຫາໄປມື້ໆ ມັນກໍພໍແຕ່ສ່ຳນັ້ນ. ໂດຍ ຄືບໍ່ຄິດວ່າຊິໄດ້ທຸກຢ່າງຄືໝູ່ຫັ້ນນະ ເອົາງ່າຍໆ. ເຄີຍຄິດຜ່ານມາເນາະວ່າຢາກມີບ່ອນຢູ່ບ່ອນເຊົາຄືໝູ່ທີ່ວ່າຄົງທີ່ເນາະນ້ອງເນາະ. ໂດຍ ໄປມາລາວມາມື້ແລກພີ່ນ້ອງເອີຍ. ກໍທີ່ລືມບໍ່ໄດ້ກໍຄືຂອບບຸນຂອບຄຸນທາງພີ່ເກສາເນາະ ກັບຜົວເພິ່ນ ເພິ່ນໄປບອກຂ້ອຍ. ໂດຍ ເພິ່ນແນະນຳຂ້ອຍ ໄດ້ຍ້ອນພີ່ເກສາກັບອັນລຸງສົມບັດຫັ້ນແຫຼະ. ຈັ່ງໃດກໍຝາກຂອບໃຈພີ່ເກສາກັບລຸງສົມບັດແດ່ເດີ ທີ່ວ່າບອກໃຫ້ສະພານບຸນໃຈດີຢ່າງບ່າວພາມີເຂົ້າໄປຊ່ອຍເຫຼືອຄອບຄົວນ້ອງນາງ. ຈັ່ງໃດກໍຂອບໃຈຫຼາຍໆເດີ. ໂດຍ ອັນເລີ່ມແລກເນາະຫຼ້າເນາະ ເລີ່ມແລກທີ່ວ່າເຈົ້າໜີມາຈາກພໍ່ຈາກແມ່ເຈົ້າເນາະ ທີ່ວ່າປົບມາອຸກະທຶກ ພໍ່ແມ່ເຈົ້າຕິດຢາ ໂດຍ ອາລະວາດໜັກ ຕິດ HIV. ໂດຍ ເຈົ້າອອກມາແຫຼະ ໃຜມາສົ່ງເຈົ້ານອນໃນປ່າໄຮ່ລະ? ຄົນແຖວນັ້ນແຫຼະ ເຂົາມີລົດກະບະລົດໃຫຍ່ ຫາເຂົາ. ຄືມື້ທີ່ອອກມາ ມື້ທີ່ວ່າຮຸບເຄື່ອງຮຸບຂອງອອກມາຈາກພໍ່ຈາກແມ່ນີ້ ສາມສີ່ຄົນ ຍ່າກັບເຈົ້າກັບນ້ອງນີ້ ໄດ້ມີຫຍັງຕິດໂຕມາແດ່ລະ? ບໍ່ມີຫຍັງທີ່ວ່າຂອງມີຄ່າ ກໍມີແຕ່ພວກເສື້ອຜ້າ ແລ້ວກໍຂອງໃຊ້ ກໍແນວມັນເກົ່າແລ້ວຫັ້ນນະ. ໂດຍ ເຄື່ອງໃຊ້ ຄືເຮົາກະ ອົດບໍ່ໄດ້ເນາະຫຼ້າເນາະ. ໂດຍ. ຄືເລົ່າຫັ້ນແຫຼະພີ່ນ້ອງເອີຍ ຜ່ານມາກໍນ້ອງນາງລາວກໍເຈີອີ່ຫຍັງຫຼາຍໆຢ່າງທີ່ວ່າບໍ່ເຄີຍເຫັນກໍເຫັນຫັ້ນນະພີ່ນ້ອງ. ພໍ່ແມ່ລາວອາລະວາດໜັກພີ່ນ້ອງເອີຍ ລາວກໍຍ້າຍອອກມາ. ຫຼາຍທ່ານກໍຍັງບໍ່ໄດ້ເບິ່ງຄລິບບ່າວພາມີແຕ່ຕົ້ນເນາະ. ໂດຍ. ມາແລ້ວນອນເຊິ່ງໃດໃຫ້ອີ່ຫຼ້າ ລອງຊີ້ບອກປ້າລຸງເພິ່ນ. ໃນຂ້າງໆຫັ້ນແຫຼະ ເບື້ອງທາງອອກມາຫັ້ນແຫຼະ. ນອນໃນປ່າ. ໂດຍ. ມາແລ້ວກະຕັດໃບໄມ້ທາງຂ້າງປ່າຫັ້ນແຫຼະ. ໂດຍ. ປູເປັນບ່ອນນອນແລ້ວກະນອນ. ຄືບໍ່ໄດ້ກາງມຸ້ງ ບໍ່ໄດ້ມີຜ້າຫົ່ມ ບໍ່ມີຫຍັງເລີຍ. ບໍ່ມີ. ມື້ທີ່ມາຫັ້ນ. ມື້ທີ່ມາ. ອໍ. ເພາະວ່າຟ້າວອອກມາແຕ່ຈຸດທີ່ມັນເກີດເຫດຫັ້ນນະ. ໂດຍ. ກັບມື້ທີ່ນ້ອງອອກມາຫາເພິ່ນກະອັນນັ້ນແດ່. ໂດຍ. ແບບອາລະວາດໜັກຫຼາຍ ເອົາມີດແທງນັ້ນແທງນີ້ ແບບຢ້ານເຮັດຫຍັງກັບນ້ອງ ເຮົາກໍຟ້າວພາອອກມາຫັ້ນນະ. ໂດຍ. ໂດຍ. ອັນນີ້ກະສິ່ງທີ່ເລົ່າເນາະພີ່ນ້ອງເນາະ ກໍຄືຜູ້ທີ່ເຂົ້າມາເບິ່ງໃໝ່ ແລະ ບໍ່ຮູ້ຈັກນ້ອງນາງ ແລະ ບ່າວພາມີຊິບອກເນາະວ່ານ້ອງນາງນີ້ມາຈາກໃສ. ໂດຍ. ແລະ ທີ່ວ່າເຈົ້າຍ້າຍມາຫັ້ນ ມາຢູ່ໃນຫັ້ນ ທີ່ວ່າສວນມັນເຂົານະ ເປັນພີ່ນ້ອງທາງໃດກໍລະ? ເປັນພີ່ນ້ອງທາງ ຄືຊິວ່າແນວໃດ ແບບທາງອັນເອື້ອຍຂອງເມຍອາວ. ເອື້ອຍທາງເມຍອາວ. ໂດຍ. ເພິ່ນກໍຢາກໃຫ້ຄົນອື່ນມາຢູ່ ແລ້ວກໍບໍ່ຕິເພິ່ນດອກເນາະ. ໂດຍ ໂດຍ. ເຮົາກໍບໍ່ໄດ້ເຮັດສ້າງຂອງເພິ່ນເລີຍເດ້. ແມ່ນ ແມ່ນ. ໃຫ້ອອກ ໃຫ້ຜູ້ອື່ນມາເຮັດຫັ້ນນະ. ໂດຍ ໂດຍ. ແລ້ວເຮົາກໍແບບ ເຮົາກໍບໍ່ຮ້ອງດອກວ່າດອງວ່າຫຍັງ ເຮົາກໍຮ້ອງວ່າປ້າຫັ້ນນະ. ໂອ້. ເຮົາກໍຂໍສົນອາໄສລາວຢູ່ ເຮົາກໍ ແລ້ວກໍມັນກັບມັນຊິໄດ້ລາຄາແດ່ນະ ດິນລາວ ລາວກໍຢາກຂາຍອອກແດ່ ຢາກໃຫ້ຜູ້ໃໝ່ມາເຮັດແດ່. ໂດຍ ໂດຍ. ໂດຍ. ກະພໍໄດ້ອາໄສຢູ່ສວນມັນເພິ່ນ. ໂດຍ. ຄືມາເລີ່ມແລກພີ່ນ້ອງ ນ້ອງນາງບໍ່ໄດ້ມີຫຍັງເນາະ ເພິ່ນອອກມາ. ແລະ ມື້ນັ້ນນະ ພີ່ເກສາກັບຜົວນະ ໄປຂໍຄວາມຊ່ວຍເຫຼືອນຳຂ້ອຍ ໃຫ້ຂ້ອຍມາຖ່າຍ. ໂດຍ. ວ່າໄປຖ່າຍແດ່ ວ່າມີຄອບຄົວແມ່ເຖົ້າມະກັບຫຼານວ່າ ແຕ່ອ້າຍກໍບໍ່ໄດ້ມາພໍ້ດອກ ໃນທີ່ວ່າຊ່ວງເວລາທີ່ວ່າລາວຢູ່ໃນປ່າ. ໂດຍ. ແລະ ລາວຍ້າຍອອກແລ້ວພີ່ນ້ອງເອີຍ. ໂດຍ. ແຕ່ບ່າວພາມີກະຢາກຖ່າຍໃຫ້ເຫັນເດ້ເນາະ ຕອນທີ່ວ່າລາວມາມື້ນັ້ນນີ້ ຊີວິດລາວຈັກຊິແບບໃດພີ່ນ້ອງເອີຍ. ໂດຍ. ຈາກທີ່ວ່າມື້ນັ້ນຮອດມື້ນີ້ກະທົນສູ້ມາ. ສູ້ກິນລຳບາກ ນອນບົນດິນຫັ້ນແຫຼະ. ຈັກຄືນລະນອນຢູ່ປ່ານະ? ສີ່ຫ້າຄືນ. ໂອ້. ຢູ່ຫາເປັນທິດຫັ້ນແຫຼະ. ໂດຍ. ເພື່ອເຮົາຊິໄດ້ບ່ອນຢູ່ ເພື່ອເພິ່ນຊິປຸກອັນນີ້ໃຫ້ຫັ້ນນະ. ໂດຍ ໂດຍ. ເພິ່ນມັນກະບໍ່ແມ່ນເຮົາໄປເລັ່ງເພິ່ນມັນກະບໍ່ໄດ້. ແມ່ນ ແມ່ນ. ເຮົາກໍເລີຍແບບຖ້າໄປນອນໄປນຳຂີ້ດິນຂີ້ດອນໃນຫັ້ນແຫຼະ. ບັດນີ້ພໍເຈົ້າຍັບຍ້າຍໄປຢູ່ຂອງເພິ່ນແລ້ວກະ ຄືເພິ່ນຮູ້ແລ້ວ ລົງທຶນປູກມັນ ພີ່ນ້ອງເອີຍ ແລ້ວຄືທຶນທຸກຢ່າງນະແມ່ນເງິນເພິ່ນເບິດ. ໂດຍ. ເງິນທີ່ວ່າ 10,000 ອ້າຍຈ່າຍໃຫ້ຫັ້ນແມ່ນບໍ່? ໂດຍ. ບັດນີ້ເຮັດສວນມັນສວນຫຍັງກໍມີແຕ່ວ່ານ້ອງນາງເຮັດກັບຍ່າ ພີ່ນ້ອງເອີຍ. ໂດຍ. ວ່າຊ່ວງນັ້ນນະເຈົ້າມີຜົວແດ່ ຊ່ວງນັ້ນເນາະຫຼານເນາະ. ແມ່ນ ນ້ອງມີຜົວ. ໂດຍ. ນີ້ນະ ເຂົາກໍທົນທຸກທົນຄວາມລຳບາກບໍ່ໄດ້ ແລ້ວເຂົາກໍໄປຫັ້ນນະ. ໂດຍ. ເຂົາພັດຄົນໃນເມືອງເຂົາເນາະ. ໂດຍ. ເຂົາບໍ່ເຄີຍທຸກແບບເຮົາແລະ ຊິມາອັນອົດກິນມື້ຢູ່ມື້ແບບເຮົາ ແບບຈັກໄດ້ຊິວ່າແນວໃດ ແບບວຽກຮົ້ວວຽກສວນເຂົາກໍເຮັດບໍ່ເປັນຫັ້ນນະ. ໂດຍ. ເຮົາກໍຂັດໃຈເຮົາແດ່ ເຮົາກໍບໍ່ມັກຫັ້ນນະ. ໂດຍ. ເຮົາກໍຢາກໃຫ້ໄດ້ຄົນແບບໄດ້ໃຈເຮົາແດ່ ເປັນ ແດ່ ແມ່ນ ຫັ້ນນະ. ແມ່ນ. ອັນນີ້ໂລດ ອີ່ຫຍັງເຂົາກໍບໍ່ເປັນ ເຮົາກໍ ໂອ້ ຢ່າ. ແມ່ນແຫຼະ. ໄປກໍໃຫ້ເຂົາໄປຫັ້ນນະ. ແມ່ນແຫຼະເນາະ ໃນເມື່ອເຮົາຢູ່ນຳກັນບໍ່ໄດ້ກະຕັດສິນໃຈຢູ່ກັບນ້ອງ ໂດຍ ກັບຍ່າດີກວ່າ. ໂດຍ. ຊີວິດເຮົາມັນບໍ່ຫຼ້າບໍ່ສວຍດອກນ້ອງເອີຍ ເຈົ້າກໍຫາກະອາຍຸ 16 17 ເນາະ. ໂດຍ. ຊີວິດເຮົາກໍຍັງກ້າວໄກຢູ່ຫຼາຍຢ່າງຢູ່ ພີ່ນ້ອງກໍຍັງຊິເຈີສິ່ງດີໆເຂົ້າມາຢູ່ດອກໃນຊີວິດ. ໂດຍ. ຂໍໃຫ້ເຈີແຕ່ສິ່ງດີໆເນາະ ພີ່ນ້ອງເນາະ. ໂດຍ. ຫັ້ນແຫຼະ. ແຕ່ກີ້ນະ ນ້ອງເຄີຍຄິດວ່າ ຖ້າແບບບໍ່ມີໃຜດູແລ ແລ້ວກໍວ່າຊິໄປເຮັດງົງເຮັດງານຫັ້ນແຫຼະ. ໂດຍ ໂດຍ. ຊິຫາເງິນມາລົງທຶນ ນ້ອງຫາຄວາມຝັນ ໃຫ້ຢາກມີຮ້ານຂາຍເຄື່ອງນ້ອຍໆເປັນຂອງຕົວເອງຫັ້ນນະ. ໂດຍ. ແບບພໍໄດ້ລ້ຽງນ້ອງລ້ຽງຍ່າ. ໂດຍ. ຂາຍໃນໝູ່ບ້ານເຮົາ ສົມມຸດເນາະ. ແມ່ນ. ສົມມຸດວ່າເຮົາມີອີ່ຫຍັງເປັນຂອງຕົວເອງທຸກຢ່າງແລ້ວ ຢາກມີທຶນ ຢາກມີຮອນເຮັດ ເຮັດແບບສ້າງອາຊີບຕົວເອງ ອະນາຄົດ. ໂດຍ. ດີເດ້ ທີ່ວ່າອາຍຸຊ່ຳເຈົ້າ 16 17 ນີ້ ຄິດອະນາຄົດເນາະ ບ້ານເມືອງເຮົາມັນກໍເລີ່ມຈະເລີນຂຶ້ນນັບມື້ ພີ່ນ້ອງເອີຍ ກໍພໍໄດ້ຂາຍ ອັນນີ້ຄວາມຄິດເນາະ. ໂດຍ. ຄືພີ່ນ້ອງຮູ້ ພີ່ນ້ອງເອີຍ ຊີວິດລາວ ຄົນເຮົາຄືຊິໄປໃສ ນ້ອງລາວກໍຕ້ອງໄດ້ຍ່າງ. ໂດຍ. ໄດ້ຍ່າງ ເພາະວ່າໄປຫັ້ນໄປນີ້ກໍໄດ້ຍ່າງ ໄດ້ ຄືຍ່າງໄປສົ່ງນ້ອງແດ່ ໄປໂຮງຮ່ຳໂຮງຮຽນ. ໂດຍ. ບັດນີ້ຢາກຊື້ແນວຢູ່ແນວກິນເນາະ ໝາກເຜັດເນາະ. ໂດຍ. ພິກ ຫຼືວ່າເກືອແປ້ງນົວກໍຕ້ອງຍ່າງ. ຊູລົດຫັ້ນແຫຼະພີ່ນ້ອງ ກໍຕ້ອງຍ່າງໄປຊື້ ກະ ລົດລາງກໍບໍ່ມີ ນ້ອງລາວກໍສູ້ພີ່ນ້ອງ ເຮົາກໍຍອມຮັບຢູ່ ບ່າວພາມີກໍໄດ້ ບາງເທື່ອກໍອີ່ຕົນ ບາງເທື່ອເຮົາກໍອີ່ຕົນລາວພີ່ນ້ອງເອີຍ ບາງເທື່ຢ່າງໄປຫັ້ນໄປນີ້ກໍພໍ້ນຳທາງ ໂດຍ ຄືຜູ້ນ້ອຍນີ້ແຫຼະນີ້ ຍ່າງໄປລ້າງຖ້ວຍນຳເອື້ອຍ ໂດຍ 2-3 ຫຼັກພີ່ນ້ອງເອີຍ ກໍຢູ່ໃນເມືອງພຸ້ນ ຂະໜາດມາຈາກເຮືອນບ່າວພາມີກໍຍັງ 3-4 ຫຼັກແລ້ວພີ່ນ້ອງເອີຍ ໂດຍ ຄັນມາໂຄ້ງກໍປະມານ 4 ກິໂລ 5 ກິໂລເນາະ ແມ່ນ ຄັນວ່າຂີ່ທາງໂຄ້ງມາພີ່ນ້ອງເອີຍ ໂດຍ ຈັ່ງໃດກໍສູ້ໆເດີຫຼ້າເດີ ໂດຍ ອ້າຍກໍຊ່ອຍເຈົ້າສຸດກຳລັງທີ່ວ່າອ້າຍຊ່ອຍໄດ້ ໂອ້ຍ ສ່ຳນີ້ກໍຂອບໃຈຫຼາຍໆເດີບ່າວພາມີເອີຍ ບໍ່ມີຫຍັງຊ່ອຍກໍຊ່ອຍເຫື່ອແຮງ ນ້ອງກໍບໍ່ມີຫຍັງຕອບແທນບ່າວພາມີເດ້ ຖ້າວ່ານ້ອງມັນມີອີ່ຫຍັງຄືບໜ້າ ນ້ອງກໍຊ່ອຍໄດ້ ບອກນ້ອງໄດ້ຫັ້ນນະ ໂດຍ ຖ້າວ່າ ໂດຍ ມີວຽກມີງານຫຍັງກໍບອກນ້ອງ ນ້ອງຊິຊ່ອຍເຕັມທີ່ຫັ້ນນະ ນ້ອງກໍບໍ່ມີຫຍັງໃຫ້ນອກຈາກຄຳວ່າຂອບໃຈຈາກໃຈອີ່ຫຼີ ໂດຍ ບ່າວພາມີ ທີ່ວ່ານ້ອງກໍບໍ່ຄິດເລີຍວ່າຊິມາເຈີສາຍບຸນແບບບ່າວພາມີໃຈດີທຸກຢ່າງເລີຍ ໂດຍ ບໍ່ເປັນຫຍັງເນາະ ໂດຍ ກໍຂໍແຕ່ວ່ານ້ອງສູ້ ແລ້ວກໍມີຄວາມອົດທົນພະຍາຍາມ ເປັນເດັກທີ່ວ່າກະຕັນຍູຮູ້ບຸນຄຸນຂອງຍ່າ ໂດຍ ອ້າຍບໍ່ຂໍຫຍັງຫຼາຍ ຂໍວ່າສິ່ງທີ່ເຮົາຊ່ອຍແຫຼະ ຄົນທີ່ວ່າເຮົາຊ່ອຍເພິ່ນຮູ້ຈັກທຳມາຫາກິນໄດ້ ອ້າຍກໍດີໃຈແຫຼະ ໂດຍ ແລ້ວກໍຜູ້ເພິ່ນຊ່ອຍເນາະຫຼ້າເນາະ ເພິ່ນ ໂດຍ ເຫັນນ້ອງນາງດຸໝັ່ນຂະຫຍັນ ເພິ່ນກໍດີໃຈເນາະ ຊ່ອຍແລ້ວກໍບໍ່ຜິດຫວັງ ເພິ່ນວ່າຊ່ອຍຄອບຄົວນ້ອງນາງ ໂດຍ ຊ່ອຍແລ້ວ ໂອ້ຍ ບ່າວພາມີເອີຍວ່າ ເບິ່ງຄລິບແລ້ວກໍຖ້າບໍ່ເຫັນນ້ອງນາງມື້ໜຶ່ງສອງມື້ນີ້ຄິດຮອດ ເພິ່ນວ່າ ລໍເບິ່ງແຕ່ຄລິບນ້ອງນາງ ບ່າວພາມີລົງນັ້ນແມ່ນກົດເຂົ້າເບິ່ງໂລດ ເພິ່ນວ່າ ໂດຍ ໂດຍ ຂອບໃຈຫຼາຍໆທ່ານເດີ ທີ່ວ່າເອັນດູຄອບຄົວນ້ອງນາງ ໂດຍ ໄດ້ໃຫ້ເພິ່ນສຸຂະພາບແຂງແຮງເນາະ ຮ່າງກາຍເຂັ້ມແຂງທຸກທ່ານເລີຍ ໂດຍ ເອົາຊັ້ນເນາະ ສຸດທ້າຍນີ້ອ້າຍກໍຊິໃຫ້ເຈົ້ານີ້ກ່າວຄຳຂອບບຸນຂອບຄຸນເດີຫຼ້າເດີ ໂດຍ ຜູ້ທີ່ເພິ່ນຊື້ປູນໃນມື້ນີ້ ຊື້ເຫຼັກ ຊື້ທໍ່ ໂດຍ ຊື້ຕະປູເນາະ ທີ່ວ່າເພິ່ນເອົາມາມື້ນີ້ແຫຼະ ໂດຍ ກະເປັນເງິນຂອງເອື້ອຍໃຈດີເດີ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ແຕ່ວ່າເພິ່ນບໍ່ປະສົງອອກຊື່ອອກນາມ ຝາກໃຫ້ເຈົ້າຂອບບຸນຂອບຄຸນໃຫ້ເພິ່ນແດ່ເດີນ້ອງຫຼ້າ ໂດຍ ເອົາ ຈັ່ງໃດກໍກາບຂອບບຸນຂອບຄຸນທາງເອື້ອຍໃຈດີເນາະ ທີ່ວ່າຊື້ເຄື່ອງຊິມາເຮັດຫ້ອງນ້ຳໃຫ້ຄອບຄົວນ້ອງນາງ ໂດຍ ຈັ່ງໃດກໍໃຫ້ເພິ່ນສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນເດີ ເອື້ອຍປາດຖະໜາສິ່ງໃດກໍຂໍໃຫ້ເອື້ອຍໃຈດີໄດ້ສິ່ງນັ້ນ ໂດຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປ ໂດຍ ຄ້າຂາຍລ່ຳລວຍເງິນທອງເດີ ເຮັງໆປັງໆເດີເອື້ອຍເດີ ໂດຍ ເອົາ ໂດຍ ຈັ່ງໃດກະທີ່ນ້ອງນາງລືມບໍ່ໄດ້ສຸດໆ ກໍຄືແມ່ໃຈດີຢູ່ຕ່າງປະເທດ ທີ່ວ່າເພິ່ນຊື້ທີ່ຊື້ທາງໃຫ້ ແລ້ວກະຂອບໃຈທາງພໍ່ໃຈດີ ແລ້ວກະພໍ່ບຸນທົງ ທີ່ວ່າຊ່ອຍເຈາະນ້ຳເຈາະໃນໃຫ້ຄອບຄົວນ້ອງນາງ ໂດຍ ຈັ່ງໃດກໍໃຫ້ເພິ່ນສຸຂະພາບແຂງແຮງທຸກທ່ານເດີ ຄ້າຂາຍລ່ຳລວຍເງິນທອງ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນ ໂດຍ ລາບລື່ນທຸກຢ່າງທຸກການງານ ໂດຍ ສາທຸເນາະ. ເອົາ ສະ ຈັ່ງໃດຄລິບນີ້ອ້າຍຊິໄປຫາທາງຊ່າງເຫຼົາເພິ່ນກ່ອນເດີເນາະ ໄປຖາມເບິ່ງເພິ່ນກ່ອນ ເພາະວ່າອຸປະກອນເຮົາກໍມາຄົບແລ້ວ ໂດຍ ທີ່ຍັງເຫຼືອພີ່ນ້ອງເອີຍ ຖ້າວ່າພໍ່ແມ່ພີ່ນ້ອງຢາກຊ່ອຍລາວເຂົ້າມາເນາະ ກໍຍັງປະເພດບານພັບ ແລ້ວກະອີ່ຫຍັງ ໄລ່ກອນທີ່ວ່າກອນລັອກເນາະ ແລ້ວກະ ຊັກໂຄກ ຊັກໂຄກພີ່ນ້ອງເອີຍ ແລ້ວກະຍັງທີ່ວ່າຄ່າຊຸມຄ່າຊ່າງນີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າພໍ່ແມ່ພີ່ນ້ອງຢາກຊ່ອຍລາວເຂົ້າມາກະທັກມາໄດ້ເດີພີ່ນ້ອງເດີ. ເອົາ ຄລິບນີ້ລະ ສະບາຍດີເດີ.